ຄວາມໝາຍຂອງພາສາຈີນແບບປົກກະຕິ ແລະ ຄວາມໝາຍແບບດາ. 綠茶 綠茶 ຈະແປວ່າຊາຂຽວ, ແຕ່ຄວາມໝາຍແບບດາກໍຄື ຕໍແຫຼ, ໃສ່ດ່າຜູ້ຍິງທີ່ຕໍແຫຼ. 鹹魚 鹹魚 ແປວ່າປາເຄັມ. ຄວາມໝາຍທາງດາກໍຄືເອົາໄວ້ດ່າຄົນທີ່ວ່າບໍ່ມີຄວາມພະຍາຍາມ, ບໍ່ເຮັດວຽກເຮັດງານ. 吃軟飯 吃軟飯 ຄວາມໝາຍປົກກະຕິຄືກິນເຂົ້າອ່ອນ, ແຕ່ຄວາມໝາຍທາງດາກໍຄືໃສ່ດ່າຜູ້ຊາຍທີ່ວ່າເປັນແມງດາເກາະຜູ້ຍິງກິນ. 菜 菜 ແປວ່າຜັກ. ຄວາມໝາຍທາງດາກໍຄືກາກ, ໃສ່ວ່າຄົນທີ່ວ່າບໍ່ເກັ່ງອີ່ຫຍັງເລີຍ ຫຼືວ່າເປັນມືໃໝ່ ເຮັດຫຍັງກໍຫ່ວຍ. 250 250 ຄວາມໝາຍຕົງໆກໍຄື 250. ຄວາມໝາຍທາງດາຄືເອົາໃສ່ດ່າຄົນທີ່ວ່າປັນຍາອ່ອນ ຫຼືວ່າໂງ່. 豬 豬 ແປວ່າຕົວໝູ, ແຕ່ວ່າຄຳວ່າຕົວໝູຕົວນີ້ເນາະ ເອົາມາໄວ້ດ່າຄົນກໍໄດ້, ຢ່າງເຊັ່ນ ຄົນທີ່ແບບຂີ້ຄ້ານ, ມັກງ່າຍ, ກິນຫຼາຍ. 腦子進水 ໝາຍຄວາມວ່ານ້ຳເຂົ້າສະໝອງ, ແຕ່ວ່າຄວາມໝາຍທາງດາກໍຄືເອົາໄວ້ດ່າຄົນທີ່ວ່າບໍ່ມີສະໝອງ, ໂງ່ນັ້ນເອງ. ຄຳພວກນີ້ເນາະ ກໍບໍ່ແນະນຳໃຫ້ທຸກຄົນໃຊ້ປານໃດນະ, ມີແຕ່ວ່າຮູ້ໄວ້ໃຫ້ມັນເປັນຄວາມຮູ້ຕິດໂຕເນາະ.